ໃນກາງເດືອນກໍລະກົດທີ່ຜ່ານມານີ້, ຄະນະຄູອາຈານ ແລະ ນັກສຶກສາໂຮງຮຽນການເມືອງລະບົບຂັ້ນກາງ ລຸ້ນທີ 5 ໂຮງຮຽນການເມືອງ ແລະ ການປົກຄອງແຂວງຄຳມ່ວນ ແກ້ວວັນໄຊ ສຸກແສນທອງ ຫົວໜ້າໂຮງຮຽນການເມືອງການປົກຄອງແຂວງຄຳມ່ວນ ແລະ ທ່ານ ດາວສັງຄົມ ອິນທິລາດ ຮອງຫົວໜ້າໂຮງຮຽນການເມືອງການປົກຄອງແຂວງບໍລິຄຳໄຊ ພ້ອມດ້ວຍຄູອາຈານ ໄດ້ນຳພາຄະນະດັ່ງກ່າວທັດສະນະສຶກສາ ແລະ ແລກປ່ຽນບົດຮຽນການຄຸ້ມຄອງບໍລິການດ່ານສາກົນ ຂົວມິດຕະພາບລາວ-ໄທ ແຫ່ງທີ 5 ປາກຊັນ ບຶງການ ໂດຍການຕ້ອນຮັບຂອງທ່ານ ບຸນຍັງ ສຸລີພາ ຮອງຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບລາວ-ໄທ ແຫ່ງທີ 5 ບໍລິຄຳໄຊ ບຶງການ ພ້ອມດ້ວຍພະນັກງານພາຍໃນດ່ານຢ່າງອົບອຸ່ນ. ໂອກາດນີ້ ທ່ານ ບຸນຍັງ ສຸລີພາ ຮອງຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບລາວ-ໄທ ແຫ່ງທີ 5 ບໍລິຄຳໄຊ ບຶງການ ແມ່ນໜຶ່ງໃນຈຳນວນຫ້າຂົວມິດຕະພາບ ໃນການຮ່ວມມືລະຫວ່າງສອງລັດຖະບານລາວ, ລັດຖະບານລາຊະອານາຈັກໄທ ແລະ ລາວ, ເຊິ່ງໃຫ້ທຶນສະໜັບສະໜູນໃນການກໍ່ສ້າງທຶນກູ້ຢືມດອກເບ້ຍຜ່ອນຜັນດອກເບ້ຍຕ່ຳ ຈາກສຳນັກງານຄວາມຮ່ວມມືເພື່ອການພັດທະນາເສດຖະກິດກັບປະເທດເພື່ອນບ້ານ ຫຼື ນີດາ ແຫ່ງລາຊະອານາຈັກໄທ ໃນມູນຄ່າ 1,380 ລ້ານກວ່າບາດ. ເລີ່ມລົງມືກໍ່ສ້າງແຕ່ປີ 2020 ຫາ 2025 ແລະ ຈັດພິທີເປີດຢ່າງເປັນທາງການໃນວັນທີ 25 ທັນວາ 2025 ທີ່ຂົວມິດຕະພາບລາວ-ໄທແຫ່ງທີ 5 ຕັ້ງຢູ່ບ້ານຫາງສິງສະຫວ່າງ ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນປະທານຮ່ວມປະມຸກລັດຂອງສອງປະເທດ. ໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ແມ່ນຄວາມມຸ່ງມາດປາດຖະໜາຂອງສອງລັດຖະບານ ກໍຄືສອງປະເທດລາວ-ໄທ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ ເພື່ອເຊື່ອມໂຍງເຊື່ອມຈອດແຂວງ ກໍຄື ສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າກັບພາກອະນຸພື້ນ ຕາມແລວເສດຖະກິດຕາເວັນອອກຕາເວັນຕົກ ເພື່ອເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວລະຫວ່າງສອງປະເທດ ໃຫ້ມີຄວາມສະດວກ ແລະ ວ່ອງໄວຍິ່ງໆຂຶ້ນ, ເຊິ່ງນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດລາວ ແລະ ໄທ. ຂົວມິດຕະພາບລາວ-ໄທແຫ່ງທີ 5 ເປັນຈຸດເຊື່ອມຕໍ່ລະຫວ່າງເມືອງປາກຊັນ ແຂວງບໍລິຄຳໄຊ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອຳເພີບຶງການ ຈັງຫວັດບຶງການ ຂອງລາຊະອານາຈັກໄທ, ເຊື່ອມຕໍ່ໂດຍກົງກັບທາງຫຼວງເລກທີ 13 ຂອງລາວໄປຫາທາງຫຼວງເລກທີ 244 ຂອງໄທ. ຂົວມິດຕະພາບລາວ-ໄທແຫ່ງທີ 5 ມີຄວາມຍາວທັງໝົດ 1,350 ແມັດ, ເບື້ອງລາວມີລວງຍາວ 535 ແມັດ ແລະ ເບື້ອງໄທມີ 815 ແມັດ, ຄວາມກວ້າງມີ 17.40 ແມັດ, ມີສີ່ເລນ, ມີສອງຊ່ອງຈະລາຈອນ, ມີດອນກາງທາງ ແລະ ມີທາງຄົນຍ່າງສອງເບື້ອງ, ມີເນື້ອທີ່ດ້ານຝັ່ງລາວປະມານ 14 ເຮັກຕາ. ໂຄງສ້າງຂອງຂົວຊ່ວງເທິງບົກ ເປັນປະເພດຂົວເບຕຸງອັດແຫ້ງ ແລະ ໂຄງສ້າງຂົວຊ່ວງກາງນ້ຳ ເປັນປະເພດຂົວແຂວນຄຶງດ້ວຍສາຍກາບ. ການຈັດຕັ້ງ ແລະ ບຸກຄະລາກອນຂອງແຕ່ລະສາຍໃຫຍ່ການເມືອງຂອງດ່ານ ປະກອບມີ ການຈັດຕັ້ງພັກ, ການຈັດຕັ້ງລັດ ແລະ ການຈັດຕັ້ງອົງການຈັດຕັ້ງມະຫາຊົນ. ການຈັດຕັ້ງພັກເປັນຄະນະພັກຮາກຖານ ຂຶ້ນກັບອົງຄະນະພັກຂັ້ນແຂວງ. ດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 5 ປະກອບມີຄະນະຄຸ້ມຄອງດ່ານສາມທ່ານ, ຫົວໜ້າໜຶ່ງທ່ານ, ຮອງສອງທ່ານ, ປະກອບມີສີ່ຂະແໜງຄື ຫ້ອງການບໍລິຫານ ແລະ ພົວພັນຊາຍແດນ ກົງສຸນ, ຂະແໜງກວດກາຄົນເຂົ້າອອກເມືອງ ຕມ, ຂະແໜງພາສີ, ຂະແໜງກັກກັນ ແລະ ວຽກງານອື່ນໆອີກຈຳນວນໜຶ່ງ.